ທັກທາຍສະບາຍດີພີ່ນ້ອງ FC ໝົດທຸກທ່ານ ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ເມືອງໄຊ ແຂວງອຸດົມໄຊນັ້ນເອງ. ຫຼັງຈາກມື້ວານນີ້ລ່ອງເຮືອມາຈາກຫ້ວຍຊາຍ ມາພັກແຮມຄືນ ຫຼືວ່າຄ້າງຄືນຢູ່ທີ່ປາກແບງ ບ້ານປາກແບງ. ຕອນສວາຍນີ້ອຸ່ນໃຈນັ່ງລົດຈາກປາກແບງມາຫາເມືອງໄຊ ແຕ່ບໍ່ໄດ້ຣີວິວຫົນທາງເນາະ. ຫົນທາງນີ້ກະຈະຍາກແດ່ໜ້ອຍໜຶ່ງ ໃຊ້ເວລາໄປ 5 ຊົ່ວໂມງ 5 ຊົ່ວໂມງປາຍໜ້ອຍໜຶ່ງ ເພາະວ່າມາຕາມທາງເພິ່ນມີການກໍ່ສ້າງຕາມຖະໜົນຫົນທາງ ກໍເລີຍວ່າເຮັດໃຫ້ຊັກຊ້າໄປໜ້ອຍໜຶ່ງ. ອັນນີ້ຈະເປັນໄປຜົ້ງສາລີ ຜົ້ງສາລີລ້ຽວຂວາ 232 ກິໂລແມັດ ໄປຜົ້ງສາລີໄປທາງນີ້ ແລ້ວໄປຫຼວງນ້ຳທາ 115 ກິໂລແມັດ ໄປທາງນີ້ເລີຍ ໄປຫຼວງນ້ຳທາ. ແລ້ວຖ້າໄປທາງນີ້ຈະໄປຫຼວງພະບາງ ຫຼວງພະບາງນີ້ປະມານ 200 ກິໂລແມັດ. ກະເປັນເມືອງໜຶ່ງທີ່ວ່າຢູ່ໃຈກາງພາກເໜືອຂອງປະເທດລາວ. ຕອນນີ້ຖືວ່າຢູ່ໃຈກາງເມືອງເລີຍ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງສະພາບໃຈກາງເມືອງວ່າຈະເປັນຈັ່ງໃດ. ຕອນນີ້ອຸ່ນໃຈກໍບໍ່ໄດ້ມາດົນໆລະ ອຸດົມໄຊນີ້ກໍໄດ້ ແຕ່ວ່າຕອນນີ້ນີ້ 10 ປາຍອົງສາພີ່ນ້ອງ 16 ອົງສາ. ເພາະວ່າໜ້າຈະມີຝົນຕົກຢູ່ບາງເຂດບາງບ່ອນຂອງແຂວງອຸດົມໄຊ ກໍເລີຍວ່າມືດໆໜ້ອຍໜຶ່ງ ແຕ່ວ່າຕອນນີ້ກໍແລງໜ້ອຍໜຶ່ງລະ ຕາເວັນເກືອບຕົກລະ ປະມານ 5 ໂມງເຄິ່ງ ຄິດວ່າປະມານ 6 ໂມງປາຍນີ້ຕາເວັນຕົກດິນລຽບຮ້ອຍ. ດຽວຈະພາຍ່າງເລາະເຂດນີ້ໜ້ອຍໜຶ່ງ ແລ້ວບາດນັ້ນຈະພາຍ່າງເລາະໄປທາງເສັ້ນທາງມຸ່ງໜ້າໄປທີ່ທາງຫຼວງພະບາງ. ອໍ ປ້າຍຢູ່ທາງໜ້າພຸ້ນພີ່ນ້ອງ ໄປຫຼວງພະບາງ 190 ກິໂລແມັດ. ແລ້ວກໍມີອີກສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ທີ່ອຸດົມໄຊທີ່ວ່າກຳລັງມາແຮງ ຫຼືວ່າເປັນສະຖານທີ່ກຳລັງນິຍົມ ກໍຄືຖ້ຳຈອມອ່ອງ 50 ກິໂລແມັດອອກຈາກນີ້ໄປ ໄປເສັ້ນດຽວກັບຫຼວງນ້ຳທາເນາະ ຈະໄປທາງນີ້ເລີຍ. ເບິ່ງແຕ່ຮ້ານເຂດນີ້ເປັນແຕ່ຮ້ານຂາຍເຄື່ອງໂທລະສັບຕ່າງໆ ແລ້ວກໍຈະມີຮ້ານຄ້າ ໂຮງແຮມ ໂຮງແຮມເຊິງຊາງ ພາສາຈີນນະ. ເຊິ່ງວ່າເມືອງນີ້ຖືວ່າເປັນເມືອງທີ່ວ່າມີປະຊາກອນຈີນຢູ່ຢ່າງໜາແໜ້ນເລີຍ ທຽບໃສ່ເມືອງອື່ນໆຂອງລາວ ຄືແບບນີ້ ທຸກຮ້ານທຸກໂຮງແຮມຈະມີເປັນພາສາລາວ ແລ້ວກະພາສາຈີນ. ພາສາອັງກິດນີ້ກະໜ້ອຍສຸດ. ເຂົ້າມາໃນເຂດໂຮງແຮມ ກະຈະມີຮ້ານຄ້າຕ່າງໆ ແລ້ວກະມີໂຮງແຮມ ມີເປັນຊູເປີມາເກັດຢູ່ໃນນີ້. ປານຢູ່ໃນບ້ານຈີນເລີຍລະພີ່ນ້ອງ ເພາະວ່າເຂດນີ້ກໍຈະເປັນຊຸມຊົນຈີນທັງນັ້ນ. ຕຶກທາງໜ້າພຸ້ນເນາະ ເປັນຊູເປີມາເກັດ. ໜ້າຈະເປັນກຸ່ມທຸລະກິດດຽວກັນ ຈະມີຮ້ານອາຫານເຊິງຊາງ ໂຮງແຮມເຊິງຊາງ ຢູ່ໃນອ້ອມແອ້ມເຂດນີ້. ດຽວອຸ່ນໃຈຈະພາຍ່າງອອກໄປເສັ້ນນີ້ ຖ້າລ້ຽວຂວານີ້ຈະໄປສະຖານີລົດໄຟອຸດົມໄຊ ແລ້ວກໍຈະມີຕະຫຼາດຢູ່ທາງໜ້າ ຕະຫຼາດຂອງກິນນີ້ແຫຼະ. ຕາມທີ່ອຸ່ນໃຈຈຳໄດ້ ເຄີຍຍ່າງເລາະເຂດນີ້ຢູ່ ແຕ່ວ່າອຸ່ນໃຈຈະພາຍ່າງໄປທາງຊ້າຍມືທາງນີ້ເລີຍ ແລ້ວກໍຈະພາຍ່າງເລາະເສັ້ນໃຈກາງເມືອງ ເສັ້ນຫຼັກໆຂອງໃຈກາງເມືອງໄຊ ແລ້ວກະເສັ້ນທາງມຸ່ງໜ້າໄປທາງຫຼວງພະບາງ ຫຼືວ່າແຍກໄປທາງປາກແບງທີ່ອຸ່ນໃຈມາມື້ວານນີ້. ເສັ້ນທາງຈາກປາກແບງມາຫາອຸດົມໄຊກະ 100 ກວ່າກິໂລແມັດ, ໃຊ້ເວລາໄປ 5 ຊົ່ວໂມງກວ່າມື້ວານ. ທາງຍາກຫຼາຍ ເປັນຂຸມເປັນຮູ ທາງບໍ່ຢາກດີປານໃດ. ແຕ່ວ່າໜ້າສົນໃຈ ເສັ້ນທາງເສັ້ນນັ້ນມີໝູ່ບ້ານຫຼາຍເລີຍ, ທ່ານສາມາດແວ່ທ່ຽວຊົມໝູ່ບ້ານໄດ້, ບໍ່ວ່າຈະເປັນໝູ່ບ້ານຊົນເຜົ່າຂະມຸ, ໄທລື, ເຜົ່າມົ້ງກະມີເຊັ່ນກັນ. ເຂດນີ້ກະເປັນເຂດໃຈກາງເມືອງ ເສັ້ນທາງເລກທີ 13 ເລີຍ. ມີຮ້ານຄ້າ, ຮ້ານສະດວກຊື້, ຕະຫຼາດຢູ່ທາງໜ້າພຸ້ນ, ແລ້ວກະຈະມີຊຸບເປີມາເກັດ. ດຽວຍ່າງເລາະໄປຈົນຮອດ ຈະມີຂົວຕິດໆກັບຕະຫຼາດເລີຍ. ຕະຫຼາດຈະເປັນຕະຫຼາດລືໄຊ. ມີຟຸດບາດຍ່າງຕາມແຄມທາງແບບນີ້, ແຕ່ວ່າບາງບ່ອນນີ້ຍ່າງບໍ່ໄດ້ເລີຍ. ພີ່ນ້ອງເພິ່ນຈອດລົດເນາະ, ເປັນບ່ອນຈອດລົດ. ຖ້າທຽບໃສ່ເມືອງຫຼວງພະບາງນີ້ ເອົາລົດຂຶ້ນຟຸດບາດນີ້ບໍ່ໄດ້ແນ່ນອນ, ຕ້ອງໄວ້ຍ່າງຢ່າງດຽວ. ແລ້ວກໍຈະມີລົດແບບນີ້, ລົດຈັກ, ໜ້າຈະເປັນລົດຈັກຂອງພໍ່ຄ້າຊາວຂາຍ ຫຼືວ່າຄົນທີ່ວ່າເຮັດວຽກເຮັດງານຢູ່ເຂດນີ້ແຫຼະ, ເພິ່ນຈອດເຕັມ, ຕ້ອງໄດ້ຍ່າງອອກນອກທາງພີ້. ກະຖືວ່າການເອົາລົດມາຈອດຢູ່ຟຸດບາດ ຫຼືວ່າທາງຍ່າງແບບນີ້ ກະເຫັນເປັນປົກກະຕິເລີຍຢູ່ເຂດໃນເມືອງໄຊ ແບບນີ້ເລີຍ. ດຽວອຸ່ນໃຈຈະຍ່າງໄປເລື້ອຍໆ ຈົນຮອດຂົວ, ຫຼັງຈາກນັ້ນໜ້າຈະພາເຂົ້າໄປເບິ່ງຊັອບປິງມໍ ອາດຈະເປັນຊັອບປິງມໍ ຫຼືວ່າເປັນຊຸບເປີມາເກັດຂອງຈີນ. ລາວຈະພາໄປເບິ່ງວ່າສິນຄ້າຢູ່ໃນຊຸບເປີມາເກັດຈະມີຫຍັງແດ່, ເປັນສິນຄ້າຂອງຈີນບໍ່ ຫຼືວ່າມີຂອງໄທ, ເພາະວ່າສ່ວນໃຫຍ່ສິນຄ້າທີ່ລາວໃຊ້ໃນປັດຈຸບັນນີ້ ຫຼັກໆກໍຄືສິນຄ້າຈາກໄທ, ຈາກຈີນ, ຈາກຫວຽດນາມ ທີ່ວ່າເປັນສິນຄ້າຫຼັກທີ່ປະຊາຊົນລາວຊົມໃຊ້ຢູ່ ແລ້ວກໍມີບາງສ່ວນທີ່ວ່າຜະລິດຢູ່ປະເທດລາວ ແລ້ວກໍຈາກປະເທດອື່ນໆ. ທາງຊ້າຍມືກົງກັນຂ້າມ ອີກຝັ່ງຂອງຖະໜົນກໍເປັນຕະຫຼາດ, ຕະຫຼາດໃຫຍ່ແຫ່ງໜຶ່ງຢູ່ໃນເມືອງໄຊ. ອັນນີ້ຈະເປັນຕະຫຼາດລືໄຊ ທີ່ວ່າຂາຍເຄື່ອງຂອງໃຊ້ອຸປະໂພກບໍລິໂພກປະຈຳວັນນີ້ລະ, ມີເສື້ອຜ້າ ມີຫຍັງຕ່າງໆ. ແລ້ວທາງໜ້າຫັ້ນກໍຈະມີຂົວຂ້າມ, ດຽວຈະຍ່າງໄປຮອດຂົວ, ຫຼັງຈາກນັ້ນອຸ່ນໃຈຈະພາເຂົ້າໄປເບິ່ງໃນຊຸບເປີມາເກັດ. ຕອນແລງໆແບບນີ້ກໍເຢັນໆ ມີລົມແຮງອີກພີ່ນ້ອງ, ເພາະວ່າມື້ນີ້ຕາມພະຍາກອນອາກາດແລ້ວວ່າຝົນຕົກແນ່ນອນຢູ່ເຂດໃດເຂດໜຶ່ງຢູ່ໃນອຸດົມໄຊ, ແຕ່ວ່າບໍ່ເຫັນຝົນມາເທື່ອ, ມີລົມເນາະ. ອັນນີ້ຈະເປັນແມ່ນ້ຳ, ນ້ຳກະບໍ່ໃຫຍ່ດອກ, ນ້ຳຜ່ານໃຈກາງເມືອງອຸດົມໄຊ. ເຂດນີ້ຫາກະກໍ່ຕ້ານເຈື່ອນແລ້ວ, ເພາະວ່າຊ່ວງລະດູຝົນນີ້ນ້ຳໃຫຍ່ ແລ້ວກະອັນຕະລາຍຫຼາຍ. ທາງໜ້າພຸ້ນຈະເຫັນພະທາດ ແລ້ວກະມີພະພຸດທະຮູບ, ອັນນັ້ນຈະເປັນພູທາດ ຕັ້ງຢູ່ໃຈກາງເມືອງອຸດົມໄຊເລີຍ. ພູທາດ ຈະມີພະທາດເນາະ. ຢູ່ອຸດົມໄຊ ຫຼືວ່າແຂວງອຸດົມໄຊນີ້ ກໍຈະມີຊື່ສຽງທາງດ້ານຊົນເຜົ່າຕ່າງໆ, ບໍ່ວ່າຫຼັກໆກໍແມ່ນຊົນເຜົ່າຂະມຸ ແລ້ວກໍມີອີກຫຼາກຫຼາຍຊົນເຜົ່າ, ບໍ່ວ່າຈະເປັນໄທລື, ໄທດຳ, ໄທແດງ ອີ່ຫຍັງກໍມີເນາະ. ກໍ່ຕ້ານເຈື່ອນແບບນີ້ກໍດີເຊັ່ນກັນ, ເພາະວ່າຊ່ວງລະດູຝົນ ເວລາຝົນຕົກຫຼາຍໆນີ້ ນ້ຳແຮງຂະໜາດ, ນ້ຳຫຼາຍໆ ຖ້ວມຢ່າງແຮງເລີຍ. ຖ້າກໍ່ຕ້ານເຈື່ອນແບບນີ້ກໍປ້ອງກັນໄປຫຼາຍເຕີບ. ອອກຈາກນີ້ ອຸ່ນໃຈຈະພາໄປເບິ່ງຊຸບເປີມາເກັດ ວ່າຈະມີສິນຄ້າປະເພດໃດແດ່. ໄປ ນີ້ເລີຍ ຊຸບເປີມາເກັດແດນສະຫວັນ. ດຽວຈະພາເຂົ້າໄປເບິ່ງທາງໃນວ່າມີສິນຄ້າແບບໃດແດ່. ບໍ່ແນ່ໃຈວ່າຊຸບເປີມາເກັດໂຕນີ້ຈະເປັນຊຸບເປີມາເກັດທີ່ໃຫຍ່ສຸດຢູ່ໃນອຸດົມໄຊບໍ່? ລອງໄປເບິ່ງນຳກັນ. ເຂົ້າມາທາງໃນກະຊິປະມານນີ້. ໂອ້ ເຄື່ອງຂອງນີ້ກໍຖືວ່າຫຼາຍພໍສົມຄວນ ແຕ່ວ່າໜັງສືຈີນ ຈະເປັນພາສາຈີນຕິດລຽບ ແນ່ນອນເນາະ ເຫຼົ້າເບຍນີ້ມີຂອງລາວເຮົາຢູ່ລະ ແຕ່ວ່າຫຼັກໆນີ້ຂອງຈີນຫຼາຍເລີຍ ເທົ່າທີ່ເຂົ້າມາ ເຂດນີ້ເປັນສິນຄ້າຈີນທັງນັ້ນ ແລ້ວກໍຈະມີຂອງໄທບາງສ່ວນ ມີຂອງໄທບາງສ່ວນ ພາສາຈີນເຕັມເລີຍ ໜ້າຈະເປັນຊຸບເປີມາເກັດຂອງຈີນນີ້ແຫຼະເນາະ ເພາະວ່າຢູ່ໃນປະເທດລາວເຮົາ ສ່ວນໃຫຍ່ຊຸບເປີມາເກັດ ຕາມທີ່ຂ້າພະເຈົ້າເຫັນຢູ່ຫຼວງພະບາງ ຫຼືວ່ານະຄອນຫຼວງວຽງຈັນ ຫຼັກໆກໍຈະເປັນຂອງຄົນຈີນມາເຊົ່າເຮັດທຸລະກິດໂດຍສະເພາະ. ແຕ່ວ່າໂຕນີ້ນີ້ ທຽບໃສ່ບ່ອນອື່ນນີ້ ສິນຄ້ານີ້ ສ່ວນໃຫຍ່ນີ້ຈະເປັນສິນຄ້ານຳເຂົ້າມາຈາກຈີນທັງນັ້ນ. ກໍຈະເຫັນມີຂອງໄທບາງສ່ວນ ແລ້ວກະສ່ວນເລັກໆນ້ອຍໆຈະເປັນຂອງລາວເຮົາ. ໂຊນນີ້ເປັນຂອງຈີນທັງນັ້ນເລີຍ. ກໍຈະມີຫຼາກຫຼາຍສິນຄ້າ ເກືອບວ່າຄົບເລີຍແຫຼະ. ສິນຄ້າອຸປະໂພກບໍລິໂພກຕ່າງໆ ກໍຖືວ່າຢາກວ່າຄົບ ເພາະວ່າກໍໃຫຍ່ພໍສົມຄວນເນາະ ອາດຈະເປັນຊຸບເປີມາເກັດໃຫຍ່ສຸດຢູ່ໃນເມືອງໄຊນີ້ລະ. ອອກຈາກຊຸບເປີມາເກັດ ອຸ່ນໃຈກໍກຳລັງຂ້າມຂົວໄປອີກຝັ່ງ ແລ້ວກໍຈະພາຍ່າງຊົມໄປຕາມເສັ້ນທາງເສັ້ນນີ້ເລີຍ. ເສັ້ນນີ້ກໍຍັງເປັນເສັ້ນທາງເລກທີ 13 ເໜືອ ເສັ້ນທາງຫຼັກ ເສັ້ນທາງແຫ່ງຊາດຂອງລາວເຮົາ ທີ່ວ່າໄປເຊື່ອມໃສ່ທີ່ປະເທດຈີນ ຢູ່ທີ່ບໍ່ເຕັນ. ຕອນນີ້ກຳລັງຈະຄ່ຳແລ້ວພີ່ນ້ອງ ເລີ່ມເປີດໄຟລະ ຄ່ອຍຄ່ຳລົງແລງແບບນີ້. ຍ່າງໄປເລື້ອຍໆ ພີ່ນ້ອງ ຍ່າງໄປເລື້ອຍໆ ບ້ານເຮືອນຕ່າງໆ ຮ້ານອາຫານ ຮ້ານຄ້າກໍຈະຢູ່ລຽບຕາມເສັ້ນທາງນີ້ລະ ສອງຟາກຝັ່ງ. ມື້ນີ້ອຸ່ນໃຈນອນຢູ່ທີ່ອຸດົມໄຊ ລາຄາຫ້ອງນອນທຳມະດາ ບ້ານພັກທຳມະດານີ້ ລາຄາ 200,000 ກີບ 200,000 ກີບກໍຖືວ່າບໍ່ແພງ ມີນ້ຳອຸ່ນນ້ຳຮ້ອນ ມີແອ ກໍຖືວ່າໂອເຄ ໃຊ້ໄດ້ ຖ້າທຽບໃສ່ຢູ່ທີ່ນະຄອນຫຼວງວຽງຈັນ ຫຼວງພະບາງ ກໍລາຄາກໍຈະແຕກຕ່າງກັນໜ້ອຍໜຶ່ງ ເພາະວ່າເຂດນີ້ນັກທ່ອງທ່ຽວກໍມີຢູ່ ແຕ່ບໍ່ຫຼາຍປານໃດ ບໍ່ຫຼາຍປານໃດ. ລຽບເສັ້ນທາງເສັ້ນນີ້ ຝັ່ງຊ້າຍມືຕອນນີ້ ສ່ວນໃຫຍ່ຈະເປັນຮ້ານອາຫານ ຮ້ານອາຫານຂອງຈີນ ແລ້ວກະມີຮ້ານອາຫານຄົນລາວກະມີ. ຍ່າງໄປເລື້ອຍໆ ພີ່ນ້ອງ ດຽວອຸ່ນໃຈຈະພາໄປຕື່ມໜ້ອຍໜຶ່ງ ພາໄປຕື່ມໜ້ອຍໜຶ່ງ ຈົນວ່າຮອດເສັ້ນທາງລ້ຽວເຂົ້າສະໜາມບິນ. ຢູ່ອຸດົມໄຊ ຫຼືວ່າເມືອງໄຊນີ້ກະມີສະໜາມບິນເຊັ່ນກັນ ແຕ່ວ່າຕອນນີ້ມີລົດໄຟຜ່ານ ຫຼາຍຄົນກະຂຶ້ນລົດໄຟ ນັ່ງລົດໄຟ ບໍ່ວ່າຈະໄປຫຼວງພະບາງ ໄປນະຄອນຫຼວງວຽງຈັນ ຫຼືວ່າຂຶ້ນໄປທາງເໜືອພຸ້ນຕື່ມ ນັ່ງລົດໄຟສະດວກສະບາຍເລີຍ. ອອກຈາກອຸດົມໄຊໄປຫາຫຼວງພະບາງນີ້ກະມີແຕ່ຊົ່ວໂມງດຽວ ເກືອບບໍ່ຮອດຊົ່ວໂມງ ນັ່ງລົດໄຟ. ແຕ່ຖ້ານັ່ງລົດໄປ ຫຼືວ່າຂັບລົດໄປເອງນີ້ກະຫຼາຍຊົ່ວໂມງ 7-8 ຊົ່ວໂມງນີ້ມີຢູ່ ຄັນຖ້າຂີ່ຊ້າໆເພີນໆ. ເບິ່ງຊ້າຍມືພີ່ນ້ອງ ເຮືອນງາມໆ ອະລັງການເລີຍເນາະ ຫຼັງໃຫຍ່ເລີຍ. ແລ້ວຢູ່ອີກຝັ່ງທາງຂວາມືນີ້ ເປັນຮ້ານຄາເຟອາເມຊອນ ຫາກະເປີດໃໝ່ໆ 2-3 ເດືອນທີ່ຜ່ານມາເບາະເນາະ ກະຊິປະມານນັ້ນ. ມີຢູ່ໄປທົ່ວແລ້ວ ອາເມຊອນຢູ່ປະເທດລາວກະມີເກືອບວ່າທຸກເມືອງຫຼັກໆແລ້ວ. ດຽວອຸ່ນໃຈຈະພາຍ່າງໄປຕື່ມໜ້ອຍໜຶ່ງ ຈົນໄປຮອດເສັ້ນທາງທີ່ວ່າລ້ຽວເຂົ້າໄປທາງສະໜາມບິນ. ລຽບຮ້ອຍ ຮອດເສັ້ນທາງ ລ້ຽວໄປຊ້າຍມືທາງນີ້ຈະໄປສະໜາມບິນ ແລ້ວກະໄປນ້ຳກັດຍໍລະປາ. ໂອເຄ ກະຊິປະມານນີ້ພີ່ນ້ອງ. ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ເນາະ. ກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຮັບຊົມ ແລະກະຕິດຕາມຊ່ອງອຸ່ນໃຈເດີມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.